ະບາຍດີຜູ້ຟັງທຸກຄົນ, ຍິນດີຕ້ອນຮັບເຂົ້າສູ່ລາຍການເລົ່າເກົາຫຼີ Lao Korea Series Podcast. ພອດແຄສນີ້ຈະເປັນບ່ອນທີ່ພວກເຮົາສອງຄົນ ເຊິ່ງວ່າເປັນຕົວແທນນັກສຶກສາລາວທີ່ກຳລັງສຶກສາຢູ່ປະເທດເກົາຫຼີໃຕ້ ຈະມາແບ່ງປັນປະສົບການ, ມຸມມອງຊີວິດ ແລະ ສ້າງແຮງບັນດານໃຈໃຫ້ແກ່ໄວໜຸ່ມໃນການໃຊ້ຊີວິດຜ່ານການສົນທະນາຂອງພວກເຮົາສອງຄົນ. ແລະ ກ່ອນທີ່ຈະໄປຟັງ, ຝາກທຸກຄົນກົດໄລ, ກົດແຊ, ກົດ Subscribe ເປັນກຳລັງໃຈໃຫ້ພວກເຮົາແດ່ເດີ. ໂດຍ ນີ້ກໍເປັນ EP 4 ຫຼືວ່າພາກ 4 ຫຼືວ່າ Episode 4 ທີ່ພວກເຮົາຈະມາເວົ້າເຖິງມະຫາໄລລາວ versus ມະຫາໄລເກົາຫຼີໃຕ້ ວ່າມັນຈະມີຄວາມແຕກຕ່າງລັກສະນະຈັ່ງໃດ. ມື້ນີ້ພວກເຮົາສອງຄົນຈະມາແຊໄອເດຍ ຫຼືວ່າມາແຊຄວາມຄິດຕ່າງໆ ກ່ຽວກັບສິ່ງທີ່ພວກເຮົາໄດ້ເຈີຢູ່ໃນມະຫາໄລເກົາຫຼີພາຍໃນ 4 ປີ. ດາວ ຕາມທີ່ເຂົາເຄີຍຈື່ ທີ່ເຂົາເຫັນໃນຮູບແມ່ນເພິ່ນເຂົ້າຮຽນຢູ່ ມຊ ແມ່ນບໍ່? ແມ່ນໆ ເຂົາເຄີຍຮຽນຢູ່ ມຊ ປະມານເຄິ່ງເທີມນີ້ແຫຼະ ເພາະວ່າຕອນນັ້ນຈື່ໄດ້ວ່າກະຕຽມສະໝັກທຶນເກົາຫຼີນຳ ແລ້ວກະພໍດີໄດ້ແບບ ໄດ້ທຶນເກົາຫຼີມາຊ່ວງກາງເທີມ ກະເລີຍວ່າຕ້ອງໄດ້ຢຸດຮຽນຢູ່ພຸ້ນ. ຕອນນັ້ນຮຽນສາຂາບໍລິຫານທຸລະກິດ. ຄືວ່າຮູ້ສຶກວ່າເພິ່ນກະໄດ້ຮຽນຢູ່ ມຊ ສາຂາດຽວກັນບໍ່ວະ? ແມ່ນໆໆ ເຂົາຮຽນອັນຢູ່ສາຂາການຕະຫຼາດ ພາກອັນນັ້ນແຫຼະ ເສດຖະສາດແຫຼະ ອັນດຽວກັນກັບເພິ່ນແຫຼະ. ແລ້ວເພິ່ນສັງເກດເຫັນໄດ້ບໍ່ວ່າ ທີ່ເຮົາຮຽນຢູ່ ລະຫວ່າງທີ່ເພິ່ນໄດ້ຮຽນຢູ່ມະຫາໄລລາວ ມຊ ລາວຫັ້ນ ແລ້ວຫຼັງຈາກທີ່ເພິ່ນອອກຈາກຫັ້ນແລ້ວ ແລ້ວເພິ່ນມາຮຽນຢູ່ເກົາຫຼີນັ້ນ ເພິ່ນເຫັນຄວາມແຕກຕ່າງລະຫວ່າງມະຫາໄລລາວ ແລະ ມະຫາໄລເກົາຫຼີແນວໃດ? ຫຼັງຈາກທີ່ວ່າມາຮຽນຢູ່ເກົາຫຼີ ແບບເຂົ້າປີທີ 4 ແບບປາຍໆແລ້ວ ກໍຮູ້ສຶກວ່າມະຫາໄລສອງບ່ອນກໍມີຄວາມແຕກຕ່າງກັນຫຼາຍຈຸດຫຼາຍ, ໂດຍສະເພາະອັນທີ່ເຂົາສັງເກດເຫັນໄດ້ແບບວ່າຊັດເຈນແຮງກໍຄື ເລື່ອງປະຕິສຳພັນລະຫວ່າງຄົນໃນຮົ້ວມະຫາໄລນຳກັນ ກໍຄືແບບນັກຮຽນຢູ່ເກົາຫຼີຫັ້ນນະ ເຂົາເຈົ້າຈະຄ່ອນຂ້າງແບບວ່າຂີ້ອາຍ ແລ້ວເວລາມາຮຽນ ເຂົາເຈົ້າ ຫຼັງຈາກແບບຮຽນແລ້ວ ເຮັດໜ້າທີ່ຂອງຕົວເອງອີ່ຫຍັງແລ້ວຫັ້ນນະ ເຂົາເຈົ້າກໍແບບຈະກັບບ້ານ ຈະບໍ່ຄືຢູ່ລາວເຮົາທີ່ແບບຢູ່ໃນຫ້ອງຮຽນຫັ້ນນະ ເຮົາຈະແບບ make friend ກັນ ແບບວ່າ ຂ້ອຍຢາກຮູ້ຈັກເຈົ້າ ຂ້ອຍເຂົ້າໄປລົມເຈົ້າ ແລ້ວກະແບບສະໜິດສະໜົມກັນໄວຊີ້ນະ. ແຕ່ວ່າກົງກັນຂ້າມຢູ່ເກົາຫຼີ ເຂົາເຈົ້າຈະບໍ່ຄ່ອຍທັກທາຍກັນໃນຫ້ອງຮຽນຫຼາຍປານໃດ. ຖ້າຮູ້ສຶກວ່າສົນໃຈ ຢາກທຳຄວາມຮູ້ຈັກກັບຜູ້ນີ້ ຫຼື ຢາກເປັນໝູ່ກັບຜູ້ນີ້ຫັ້ນນະ ເຂົາເຈົ້າຈະແບບນັດກັນໄປກິນເຂົ້າທາງນອກ ແລ້ວກະທຳຄວາມຮູ້ຈັກກັນທາງນອກຫຼາຍກວ່າ. ກໍເລີຍຮູ້ສຶກວ່າສອງບ່ອນນີ້ ມະຫາໄລຢູ່ລາວກັບມະຫາໄລຢູ່ເກົາຫຼີຫັ້ນນະ ແຕກຕ່າງກັນບ່ອນນີ້ແຫຼະ ບ່ອນທີ່ວ່າປະຕິສຳພັນລະຫວ່າງນັກຮຽນ. ແລ້ວເພິ່ນເດ ຮູ້ສຶກແນວໃດ? ເຂົາເຫັນດີ ເຂົາແມ່ນໆ ເຂົາເຫັນດີ ເພາະວ່າຄ້າຍໆກັນກັບເພິ່ນ ເພາະວ່າທີ່ເຂົາເຫັນແມ່ນ ມັນມີ ເອີ້ນວ່າ ເປັນພາສາເກົາຫຼີ ເຂົາເຈົ້າວ່າ ເຮຣຍົງ ພາສາລາວເຮົາກໍຊິແມ່ນຄ້າຍໆ ຄືແບບວ່າ ເຮົາຕ້ອງຖືເອົາລຸ້ນອ້າຍລຸ້ນເອື້ອຍເປັນຄ້າຍໆ ຄືພະລາຊາ ລັກສະນະວ່າ ສົມມຸດວ່າເຂົາເຈົ້າ ເວລາທີ່ເຂົາເຈົ້າສັ່ງບອກຫຍັງເຮັດຫຍັງກໍຕາມ ເຮົາຕ້ອງໄດ້ຮັບໃຊ້ເຂົາເຈົ້າ ຄືແບບເປັນພໍ່ແມ່ເຮົາວ່າຊັ້ນນະ. ເວລາທີ່ວ່າລຸ້ນອ້າຍລຸ້ນເອື້ອຍນີ້ ຊິເປັນຄົນທີ່ວ່າຄ້າຍໆ ຄືສາມາດໃຊ້ເຮົາໄດ້ແບບຕາມໃຈ ບອກເຮົາຫຍັງເຮົາກໍຕ້ອງເຮັດຊີ້ນະ. ເຂົາເຫັນໄດ້ວ່າມັນ ໂຕນີ້ກໍເປັນອີກອັນໜຶ່ງທີ່ວ່າສັງຄົມບ້ານເຮົາ ເຖິງວ່າອາຍຸຊິຕ່າງກັນແຄ່ 1-2 ປີ ເຂົາເຈົ້າກໍຖືວ່າເປັນອ້າຍແທ້ ແບບເຂົາເຈົ້າຕ້ອງແບບໃຊ້ຄຳສັບທີ່ວ່າສູງ ຍົກສູງ ຄ້າຍໆ ຄືແບບໃຊ້ຄຳສຸພາບ ຄັນຊິວ່າສຸພາບກໍວ່າໄດ້ ຄືແບບຍົກສູງ ໂອ້ ລຸ້ນອ້າຍຂ້ອຍ ລຸ້ນອ້າຍຂ້ອຍນະ. ແຕ່ວ່າໃນກົງກັນຂ້າມຄືບ້ານເຮົາທີ່ວ່າທຸກຄົນເຫັນເນາະ ແມ່ນ ເຖິງວ່າອາຍຸເຮົາຊິຕ່າງກັນ 1 2 3 ປີ ເຮົາກໍສາມາດ ສົມມຸດເຮົາຮຽນຫ້ອງດຽວກັນ ເຮົາກໍເອີ້ນໝູ່ກໍໄດ້ແມ່ນບໍ່? ຕາມທີ່ເພິ່ນເຫັນແມ່ນບໍ່? ບໍ່ຈຳເປັນຕ້ອງແບບຍົກສູງວ່າ ອ້າຍຂ້ອຍ ເຮົາຕ້ອງແບບ ບາງທີມັນເກີດເປັນ ເອີ້ນວ່າ ການກົດຂີ່ຂູດຮີດກັນ ຫຼືວ່າທີ່ທຸກຄົນຮູ້ ກໍຄືການບູລີກັນ ທີ່ວ່າເກີດຂຶ້ນໃນສັງຄົມເກົາຫຼີ ທີ່ວ່າເກີດຂຶ້ນໃນບາງຈຳພວກ ທີ່ວ່າ ແຕ່ບໍ່ໄດ້ກວມລວມທັງໝົດປະເທດ. ອັນນີ້ເປັນແຄ່ອີກສ່ວນໜຶ່ງທີ່ວ່າເຂົາເຈົ້າ ອີກສ່ວນໜຶ່ງທີ່ວ່າພວກເຮົາເຫັນ ທີ່ເຂົາເຫັນເຊັ່ນກັນວ່າມັນເປັນສິ່ງທີ່ວ່າບາງທີມັນເກີນໄປໂພດ ທີ່ເຮົາຄວນຈະບໍ່ ຈຳເປັນຕ້ອງເຮັດລັກສະນະແບບນັ້ນ. ເຂົາກໍເຫັນດີນຳ ເຂົາກໍຮູ້ສຶກວ່າເປັນແນວນັ້ນຄືກັນ. ແຕ່ວ່າແບບສ່ວນຫຼາຍແລ້ວ ການແບບບູລີກັນຈະມີຢູ່ໃນແບບຊ່ວງມັດທະຍົມຫຼາຍກວ່າ, ແຕ່ວ່າຂຶ້ນມະຫາໄລມາແລ້ວກະ ມັນຈະເວົ້າເລື່ອງການແບບວ່າຕ້ອງເຄົາລົບລຸ້ນອ້າຍລຸ້ນເອື້ອຍ ຄືເພິ່ນເວົ້າຫຼາຍກວ່າ ວ່າຄັນລຸ້ນອ້າຍລຸ້ນເອື້ອຍເວົ້າອີ່ຫຍັງມາ ເຮົາເປັນລຸ້ນນ້ອງກໍຄືຕ້ອງເຄົາລົບໃນການຕັດສິນໃຈ ຫຼືວ່າຕ້ອງເຮັດຕາມຄຳເວົ້າຂອງເຂົາເຈົ້າ. ແລ້ວມີອີ່ຫຍັງອີກບໍ່ທີ່ວ່າເພິ່ນຮູ້ສຶກວ່າມັນແຕກຕ່າງກັນ ລະຫວ່າງຢູ່ມະຫາໄລລາວກັບຢູ່ເກົາຫຼີ? ໂອ້ ແນ່ນອນ ມັນມີຫຼາຍທີ່ວ່າຢາກຈະມາເລົ່າສູ່ຟັງ, ແຕ່ວ່າມີອັນໜຶ່ງທີ່ວ່າຢາກຈະມາເນັ້ນໜັກ ແລ້ວກໍຢາກໃຫ້ທຸກຄົນ ຜູ້ຟັງທຸກຄົນ ບໍ່ວ່າຊິເປັນທັງນັກສຶກສາ ແລ້ວກໍບາງທີກໍອາດຈະເປັນອາຈານ ຫຼືວ່າສາດສະດາຈານບາງທ່ານທີ່ວ່າອາດຈະມາຟັງພອດແຄສຂອງພວກເຮົາ ແມ່ນສິ່ງທີ່ວ່າຂ້າພະເຈົ້າເຫັນ ທີ່ຂ້ອຍເຫັນ ທີ່ເຂົາ ເວົ້າງ່າຍໆ ທີ່ເຂົາເຫັນນະ ທີ່ເຂົາເຫັນຢູ່ມະຫາໄລ ແລ້ວເຂົາເຈົ້ານຳໃຊ້ກັນເປັນເລື່ອງທຳມະດາ ແມ່ນເຂົາເຈົ້າເອີ້ນວ່າ E-class. E-class ຄືຫຍັງ? Electronic class ເຊິ່ງວ່າໃຊ້ເຂົ້າມາໃນຮູບແບບທີ່ວ່າເຮົາສາມາດເຊັກຊື່ນັກຮຽນໂດຍບໍ່ຈຳເປັນຕ້ອງເອີ້ນຊື່. ອັນທີສອງກໍຄື ເວລາທີ່ອາຈານ ຫຼືວ່າສາດສະດາຈານ ຫຼືວ່າອັນໃດທີ່ວ່າບໍ່ສາມາດເຂົ້າໄປສອນຢູ່ຫ້ອງໄດ້ ເພິ່ນກໍສາມາດອັດວິດີໂອຂອງຕົວເອງ ແລ້ວເອົາລົງໃນແພລດຟອມນັ້ນ ເພື່ອໃຫ້ນັກຮຽນສາມາດເຂົ້າໄປເບິ່ງໄດ້ ແລະ ສາມາດແຈ້ງເຕືອນນັກຮຽນໄດ້ຕະຫຼອດເວລາວ່າ ໂອເຄ ມື້ນີ້ເຮົາບໍ່ມີຮຽນເດີ ມື້ນີ້ເຮົາມີຮຽນເດີ ມື້ໃດຕ່າງໆ ເຮົາສາມາດລົມກັບນັກຮຽນໄດ້ໂດຍຕາມໃຈ ແມ່ນຕາມໃຈ ເຊິ່ງເຮົາແບບຕິດຕໍ່ນັກຮຽນໄດ້ຕະຫຼອດເວລາ ເຊິ່ງວ່າທີ່ຢູ່ທາງບ້ານເຮົາແມ່ນຍັງ ຕາມທີ່ທຸກຄົນຮູ້ເນາະ ທຸກຢ່າງມັນຊິເປັນລະບົບ ທຸກຢ່າງມັນຊິບໍ່ເປັນລະບົບລະບຽບປານໃດ ເທົ່າກັບປະເທດທີ່ວ່າພັດທະນາແລ້ວ. ເພາະວ່າປະເທດທີ່ພັດທະນາແລ້ວ ຕາມທີ່ທຸກຄົນຮູ້ ທຸກຢ່າງມັນກໍຊິເປັນລະບົບລະບຽບເບິດ ບໍ່ວ່າຊິເປັນທັງ ສົມມຸດວ່າປຽບທຽບໃສ່ເຮືອນຫຼັງໜຶ່ງ ສົມມຸດມີດິນຊັກ ມີເຮືອນແບບວ່າເຄື່ອງມົ້ວຊົ່ວເບິດ ແຕ່ວ່າປະເທດທີ່ພັດທະນາແລ້ວ ຄືປະເທດທີ່ວ່າເອົາເຄື່ອງຕ່າງໆໄປເກັບໃສ່ຕູ້ດິນຊັກ ຕູ້ເສື້ອຜ້າ ແລ້ວຈັດລຽງໃຫ້ມັນງາມຂຶ້ນ ນັ້ນກໍຄືເຂົາເອີ້ນວ່າປະເທດທີ່ວ່າພັດທະນາແລ້ວ. ເຊິ່ງວ່າປະເທດລາວເຮົາກໍເປັນປະເທດໜຶ່ງທີ່ວ່າກຳລັງທີ່ພັດທະນາ ຄືກຳລັງໃນຂະບວນການທີ່ວ່າເອົາເຄື່ອງຍັດເຂົ້າໄປໃນຕູ້ນັ້ນ ໃຫ້ມັນເປັນລະບົບລະບຽບ ແລ້ວມັນກໍເປັນ ແນ່ນອນວ່າເຮົາກໍຍັງຕ້ອງໄດ້ຖ້າເວລາ ແລ້ວກໍຕ້ອງໄດ້ພັດທະນາຕົວເອງ ພັດທະນາລະບົບຕ່າງໆ ເຊິ່ງວ່າປັດຈຸບັນນີ້ກໍເຫັນໄດ້ຫຼາຍວ່າ ກໍເຫັນວ່າທາງ ມຊ ມະຫາໄລ ມຊ ເຮົານັ້ນກຳລັງພັດທະນາລະບົບແພລດຟອມນີ້ ເພື່ອໃຫ້ນັກຮຽນໄດ້ນຳໃຊ້ກັນຢ່າງທົ່ວເຖິງ ແລ້ວກໍບໍ່ຕ້ອງ ເອີ້ນວ່າຢູ່ໃນແບບເດີມອີກຕໍ່ໄປ ເຊິ່ງມັນເປັນສິ່ງທີ່ວ່າດີ ເຮົາຄິດວ່າ. ແລ້ວເພິ່ນເດ? ແມ່ນ ເຂົາກໍຮູ້ສຶກແບບດຽວກັນ. ແລ້ວອັນທີ່ຢາກເສີມກໍຄື ອັນເລື່ອງລະບົບ E-class ຄືກັນກັບເພິ່ນ ແຕ່ວ່າຈະເປັນເລື່ອງເວັບໄຊຂອງເຂົາເຈົ້າຊະ ເພາະວ່າຕາມທີ່ເຂົາເຄີຍເຫັນ ແລ້ວກໍເຄີຍເຮັດມາແມ່ນ ເມື່ອຕອນໃດທີ່ວ່າເຮົາຮູ້ສຶກວ່າຢາກເຂົ້າໄປປຶກສາອາຈານ ຫຼືວ່າຢາກໄປພົບອາຈານຊີ້ນະ ເຮົາຈະຕ້ອງໄດ້ ຈັ່ງໃດ ລົງທະບຽນ ຫຼືວ່າຕິດຕໍ່ຫາອາຈານທາງເວັບໄຊກ່ອນ ກ່ອນທີ່ຈະເຂົ້າໄປພົບເພິ່ນເລີຍ. ຄືແບບເຮົາຈະເຮັດທຸກຢ່າງຜ່ານເວັບໄຊກ່ອນ ເພາະວ່າ ແລ້ວກໍອາຈານເພິ່ນກໍຈະນັດໂມງ ນັດເວລາອີ່ຫຍັງມາຄັກແນ່. ບໍ່ແມ່ນວ່າເຮົາຈະເຂົ້າໄປແບບວ່າ ໄປເຄາະປະຕູເພິ່ນ ແລ້ວກໍ ຂໍອະນຸຍາດແບບວ່າປຶກສານຳເພິ່ນໄດ້ບໍ່ ອີ່ຫຍັງຈັ່ງຊີ້. ຮູ້ສຶກວ່າຢູ່ປະເທດເກົາຫຼີຫັ້ນນະ ບໍ່ວ່າຈະເຮັດຫຍັງ ເຂົາເຈົ້າກໍຈະມີຂະບວນການຂັ້ນຕອນທີ່ວ່າເປັນລະບົບລະບຽບຫັ້ນນະ ບໍ່ແມ່ນວ່າເຮົາຈະແບບຂ້າມຂັ້ນໄປເຮັດອີ່ຫຍັງກໍໄດ້. ກໍເລີຍເຮັດໃຫ້ເຮົາເປັນຄົນມີລະບົບລະບຽບ ມີວິໄນໄປໃນໂຕເລີຍ. ເຂົາກໍຮູ້ສຶກວ່າອັນນີ້ເປັນຈຸດດີຄືກັນ. ແມ່ນໆໆໆ. ແລ້ວກະຮູ້ສຶກວ່າຢູ່ເກົາຫຼີຫັ້ນນະ ແມ່ນນັກຮຽນສາມາດເລືອກສາຍທີ່ຕົວເອງຕ້ອງການຮຽນ ຫຼືວ່າຕົວເອງມັກໄດ້ຕັ້ງແຕ່ນ້ອຍເລີຍແມ່ນບໍ່? ແມ່ນໆໆ ຕາມທີ່ເຂົາໄດ້ໄປສຶກສາເບິ່ງຈາກ ບໍ່ວ່າຈະເປັນທາງອິນເຕີເນັດ ແລ້ວກະດ້ວຍໂຕເອງທີ່ວ່າໄປຮຽນຢູ່ຫັ້ນແດ່ ເຂົາໄປເຫັນວ່າມັນມີຕັ້ງແຕ່ ມ.ປາຍ ຫຼັງຈາກຂຶ້ນ ມ.ປາຍປັບ ເຂົາເຈົ້າສາມາດເລືອກສາຂາຮຽນ ເຊິ່ງມັນມີສອງອັນ ກໍຄືວິທະຍາສາດກັບສາຍສິນ ຫຼືວ່າສິລະປະ ເຂົາເອີ້ນສິລະປະ ບໍ່ແມ່ນລະ ຫຍອກໆ. ສາຍສິນກໍຄືຫຍັງ? ສາຍສິນກໍຄືວ່າມີສັງຄົມສາດ ແລ້ວກໍມະນຸດສາດ ແລະ ສາຍວິທະຍາສາດຄືມີຄະນິດສາດ ແລ້ວກໍພວກຟີຊິກ ເຄມີຫຍັງຕ່າງໆ ນີ້ເຂົາເຈົ້າຈະແຍກອອກ ຢູ່ທາງລັດຖະບານເກົາຫຼີ ແມ່ນເຂົາເຈົ້າຈະແຍກອອກໃຫ້ນັກຮຽນເລືອກສາຂາທີ່ວ່າຕົວເອງສົນໃຈທີ່ຢາກຈະຮຽນ. ແຕ່ວ່າການທີ່ວ່າເຂົາເຈົ້າເລືອກສາຂາແນວນີ້ຕັ້ງແຕ່ ມ.ປາຍແລ້ວ ມັນເຮັດໃຫ້ບາງຄົນທີ່ວ່າເລືອກສາຂາວິທະຍາສາດນີ້ ບໍ່ໄດ້ຮຽນຮູ້ກ່ຽວກັບເລື່ອງປະຫວັດສາດ ແລ້ວກໍເລື່ອງພູມສາດ ພູມິສາດຂອງປະເທດຕ່າງໆ. ຄືຕົວຢ່າງໝູ່ຂອງຂ້ອຍທີ່ວ່າໄດ້ຮຽນມານຳກັນ ຂ້ອຍຖາມເຂົາເຈົ້າເລື່ອງວ່າຮູ້ຈັກປະເທດໄທ ຫຼື ປະເທດລາວບໍ່? ເຂົາເຈົ້າຮູ້ ໂອ້ຍ ຮູ້ແທ້ ແຕ່ເຂົາເຈົ້າຖາມວ່າປະເທດລາວຢູ່ໃສ? ຂ້ອຍວ່າຕັ້ງຢູ່ໃກ້ປະເທດໄທ. ເຂົາເຈົ້າວ່າ ບາງຄົນກໍວ່າ ເອົ້າ ມີຫຍັງໄປຮອດ ບາງຄົນວ່າໄປຮອດອັນນ່າ ທະວີບອັນຫຍັງເກາະ ເອີຣົບກໍມີ ບາງຄົນແບບກໍຍັງງົງວ່າ ເອົ້າ ແມ່ນຄືເປັນຈັ່ງຊັ້ນ? ທັງໆທີ່ແບບມັນບໍ່ໄດ້ຮຽນ ແບບຂ້ອຍຍັງງົງວ່າ ເອົ້າ ຄົນເຮົາມັນກໍມີຫວາ ແບບທັງໆທີ່ມຸມມອງຂອງຄົນເຮົາ ຄົນລາວເຮົາ ແບບຄົນລາວທີ່ເຮົາເຄີຍຮຽນຕັ້ງແຕ່ ມ.ຕົ້ນ ເລື່ອງແຜນທີ່ຫຍັງຕ່າງໆ ບໍ່ ທີ່ເຮົາເຫັນທະວີບອາຊີ ຫຍັງໄທ ຫຍັງຕ່າງໆ ເຮົາເຫັນແບບແຜນທີ່ທົ່ວໂລກ ເຮົາໄດ້ເຫັນວ່າ ເວົ້າງ່າຍໆ ເຮົາຮຽນພູມິສາດ ເຮົາຮູ້ແລ້ວວ່າເປັນເລື່ອງ ເຮົາຄິດວ່າເປັນເລື່ອງທຳມະດາທີ່ເຮົາຈະຄວນຮູ້ ແຕ່ວ່າພວກນີ້ເຂົາບໍ່ຮູ້ ເຂົາເລີຍແບບຕົກໃຈ ແບບເປັນ ເຂົາວ່າຄ້າຍໆ ຄືແບບວ່າເປັນ culture shock ອັນໜຶ່ງທີ່ວ່າ ກໍວ່າໄດ້ ທີ່ແບບ ມີຫຍັງຫວາ ບໍ່ຮູ້ຫວາ ສ່ຳນີ້ ລັກສະນະຊີ້ນະ. ເຊິ່ງວ່າມັນກໍຄືຜົນ ອັນນີ້ກໍຄືຜົນບໍ່ດີທີ່ວ່າເຂົາເຈົ້າໄດ້ຮັບ ຈາກທີ່ວ່າເຂົາເຈົ້າສາມາດເລືອກຮຽນໄດ້ຕັ້ງແຕ່ ມ.ປາຍມາ. ແຕ່ວ່າກໍບໍ່ໄດ້ກວມລວມເບິດຄົນ ສ່ວນໃຫຍ່ຄົນຜູ້ໃດທີ່ວ່າຮຽນທາງສັງຄົມສາດ ຫຼືວ່າມະນຸດສາດນີ້ແມ່ນເຂົາເຈົ້າຮູ້ດີ. ແມ່ນໆ ແລ້ວເຂົາກໍຮູ້ສຶກວ່າ ອັນນີ້ມັນກໍເປັນຂໍ້ດີຂອງລາວເຮົາຄືກັນ ທີ່ວ່າ ຄືເຮົາ ແມ່ນຢູ່ວ່າເຮົາບໍ່ສາມາດເລືອກຮຽນແບບສາຍທີ່ວ່າເຮົາ ແບບສອງສາຍທີ່ວ່າເຂົາເຈົ້າແຍກອອກມາຄືເກົາຫຼີແມ່ນບໍ່? ແຕ່ວ່າເຮົາໄດ້ຮຽນທຸກວິຊາ ນັ້ນກໍເປັນແບບພື້ນຖານໃຫ້ນັກຮຽນໄດ້ຮູ້ຫຼາຍໆຢ່າງ ເປັນພື້ນຖານໃຫ້ເຮົາແບບວ່າ ບໍ່ວ່າຊິໄປເຮັດອີ່ຫຍັງ ເຮົາກໍບໍ່ແມ່ນວ່າເລີ່ມຕົ້ນມາຈາກສູນຫັ້ນນະ ເຮົາກໍມີພື້ນຖານມາໄດ້ແລ້ວ ກໍເລີຍຮູ້ສຶກວ່າ ອັນນີ້ກໍເປັນຂໍ້ດີຂອງລະບົບການສຶກສາລາວເຮົາຄືກັນ. ແລ້ວກໍເວົ້າ ຄືມື້ກີ້ເພິ່ນວ່າ ເກົາຫຼີເຂົາເຈົ້າສາມາດເລືອກສາຍຮຽນໄດ້ມາຕັ້ງແຕ່ນ້ອຍແມ່ນບໍ່? ແລ້ວກໍເຊັ່ນດຽວກັນ ຄືຢູ່ມະຫາໄລຄືກັນ ເຮົາກໍສາມາດເລືອກວິຊາທີ່ວ່າຕົວເອງຢາກຮຽນໄດ້. ເຊິ່ງການທີ່ວ່າເຮົາສາມາດຕັດສິນໃຈອີ່ຫຍັງມາຕັ້ງແຕ່ນ້ອຍ ແລ້ວກໍຮູ້ຕົວເອງມາຕັ້ງແຕ່ນ້ອຍຫັ້ນນະ ມັນເຮັດໃຫ້ເຮົາເລືອກທາງເລືອກທີ່ວ່າຖືກຕ້ອງໄດ້ຫຼາຍກວ່າ ກໍຄືໝັ້ນໃຈວ່າເຮົາມັກສາຍນີ້ອີ່ຫຼີ ເຮົາຄົ້ນພົບຕົວເອງໄດ້ແລ້ວ ແລ້ວກໍຕັດສິນໃຈຈະມາຮຽນອັນນີ້ອີ່ຫຼີ. ກໍເລີຍເຮັດໃຫ້ແບບເຂົາເຈົ້າບໍ່ຕັດສິນໃຈພາດວ່າຊັ້ນໄປໃນຊີວິດ. ແລ້ວກໍເມື່ອເຮົາເລືອກອີ່ຫຍັງທີ່ວ່າເຮົາມັກແລ້ວຫັ້ນນະ ເຮັດໃຫ້ເຮົາເອັນຈອຍກັບມັນ ແລ້ວກໍເຮັດໃຫ້ການຮຽນນະມັນມີປະສິດທິພາບສູງ. ອັນນີ້ກໍແມ່ນຂໍ້ດີຂອງມະຫາໄລຢູ່ເກົາຫຼີ. ແຕ່ວ່າອັນນີ້ກໍບໍ່ໄດ້ໝາຍຄວາມວ່າຢູ່ລາວຈະບໍ່ດີໃດ ເພາະວ່າຢູ່ລາວກໍສະດວກສະບາຍຢ່າງໜຶ່ງທີ່ວ່າ ແມ່ນຢູ່ວ່າເຮົາບໍ່ເລືອກໄດ້ ແຕ່ວ່າຕາຕະລາງແມ່ນເຂົາເຈົ້າຟິກມາໃຫ້ແລ້ວ ເຂົາເຈົ້າຈັດມາໃຫ້ແລ້ວ ຄືເຂົາເຈົ້າກໍເຫັນວ່າມັນດີກັບນັກສຶກສາຫັ້ນແຫຼະ ແລະນັກສຶກສາຈັ່ງແບບເຮັດໃຫ້ນັກສຶກສາໄດ້ຮຽນຫຼາກຫຼາຍວິຊາວ່າຊັ້ນໄປ. ແມ່ນ ຄັນຄືອີກມຸມໜຶ່ງກໍຄື ຄັນໃນບ້ານເຮົານີ້ແມ່ນສອນໃຫ້ຄົນເປັນຜູ້ນຳເດ້ ຄັນໃນມຸມມອງຂອງຄິດນະ ເພາະວ່າຜູ້ນຳທີ່ທຸກຄົນຮູ້ ຜູ້ນຳແມ່ນບໍ່ໄດ້ເກັ່ງພຽງແຕ່ຢ່າງດຽວ ຕ້ອງເກັ່ງໃນຫຼາຍໆດ້ານ. ຄັນຄິດໄປໃນທາງທີ່ບວກ ກໍຊິປະມານນັ້ນ ສຳລັບເຂົາຄິດວ່າຈັ່ງຊັ້ນເດ້. ໂດຍ ນັ້ນລະກໍເປັນການທີ່ວ່າເຮົາສອງຄົນໄດ້ມາແລກປ່ຽນຄວາມຄິດລະຫວ່າງປະເທດລາວ ມະຫາໄລທີ່ຢູ່ປະເທດລາວ ແລະ ມະຫາໄລທີ່ຢູ່ປະເທດເກົາຫຼີໃຕ້. ເຊິ່ງວ່າຈຸດປະສົງຂອງພວກເຮົາໃນມື້ນີ້ ໃນວິດີໂອນີ້ແມ່ນບໍ່ໄດ້ມີເຈດຕະນາທີ່ຈະມາດູຖູກ ຫຼືວ່າເວົ້າຂໍ້ດີ ຫຼືວ່າຈຸດເສຍຂອງແຕ່ລະປະເທດ. ໃນມຸມມອງຂອງພວກເຮົາຄື ຢາກຈະປຽບທຽບໃຫ້ທຸກຄົນເຫັນວ່າ ໃນປະເທດທີ່ວ່າພັດທະນາແລ້ວ ເຂົາເຈົ້າໄດ້ນຳໃຊ້ລະບົບຫຍັງແດ່ ແລ້ວເຂົາເຈົ້າມີວັດທະນະທຳ ຫຼືວ່າມີສະພາບແວດລ້ອມແບບໃດແດ່. ນັ້ນກໍຄືຈຸດປະສົງຂອງພວກເຮົາທີ່ຢາກຈະສື່ໃຫ້ນັກຮຽນລາວ ຫຼືວ່ານັກສຶກສາ ຫຼືວ່າຄູອາຈານທີ່ວ່າກຳລັງຟັງພອດແຄສຂອງພວກເຮົາທຸກຄົນ ເພື່ອໃຫ້ໄດ້ເຫັນວ່າ ຢູ່ເກົາຫຼີເຂົາເຈົ້າເຮັດກັນຈັ່ງຊີ້ເນາະ. ເພື່ອຫຼັງຈາກທີ່ວ່າຮູ້ແລ້ວ ແລ້ວຈະໄດ້ເອົາຄວາມຮູ້ນີ້ໄປໄຕ່ຕອງວ່າ ເຮົາຄວນເຮັດຈັ່ງໃດໃຫ້ມັນໄດ້ຄືກັບປະເທດທີ່ວ່າກຳລັງພັດທະນາແລ້ວ ແລະ ມັນຈະມີວິທີການແນວໃດ ຫຼື ຂະບວນການແນວໃດທີ່ເຮົາຕ້ອງໄດ້ຝຶກຝົນ ແລ້ວກໍປັບປຸງໃຫ້ມັນດີຂຶ້ນຕາມທີ່ເຮົາປາດຖະໜາໄວ້. ໂດຍ ແມ່ນລະ ແລ້ວກໍຫວັງວ່າທຸກຄົນທີ່ວ່າເຂົ້າມາຟັງພອດແຄສຂອງພວກເຮົາເນາະ ຈະເຂົ້າໃຈໃນເຈດຕະນາຂອງພວກເຮົາ ແລ້ວກໍໄດ້ປະໂຫຍດຈາກການຟັງບໍ່ໜ້ອຍກໍຫຼາຍ ແລ້ວກໍນຳໄປປັບໃຊ້ໃນລະບົບການສຶກສາຂອງພວກເຮົາໄດ້ເນາະ. ຂອບໃຈທຸກໆຄົນທີ່ວ່າເຂົ້າມາຕິດຕາມ ແລ້ວກໍຝາກທຸກຄົນຕິດຕາມໄປ EP ຕໍ່ໆໄປເດີເນາະ ວ່າພວກເຮົາຈະມາສົນທະນາກັນໃນຫົວຂໍ້ໃດ ແລ້ວກໍສາມາດແລກປ່ຽນຄວາມຄິດເຫັນກັນໃນຄອມເມັນ ແລ້ວກໍແຊປະສົບການຂອງຕົວເອງໃນຄອມເມັນໄດ້ເນາະ. ໄວ້ເຈີກັນໃນ EP ໜ້າທຸກຄົນ. ໂດຍ ພວກເຮົາສອງຄົນຈາກລາວເກົາຫຼີ ລາວໂຄເຣຍຊີຣີ ຂໍລາທຸກຄົນໄປກ່ອນ. ຂອບໃຈ. ບາຍບາຍ. ຂອບໃຈ. ບາຍບາຍ.